ບາຍດີທຸກຄົນ ແລ້ວກໍກັບສະບາຍດີທຸກຄົນ ສະບາຍດີຍາມເຊົ້າທຸກຄົນ. ມື້ນີ້ລະເຮົາຊິເຂົ້າໄປຫາປູກແນວກິນທຸກຄົນເອີຍ ປູກໃສ່ໄຮ່ໃໝ່ ແບບໝາກຕ້ອງໝາກແຕງ ແລ້ວກໍໃນໝາກອ່ອງອຶທຸກຄົນ ແລ້ວກໍເຜືອກທຸກຄົນ. ເຮົາຊິເຂົ້າໄປປູກນັ້ນນະ ໄຮ່ທີ່ເຮົາບັກໄວ້ນີ້. ໄປ ໄປທຸກຄົນ ໄປໃໝ່ທຸກຄົນ. ເດ້ ນີ້ກໍສວນມັນທຸກຄົນເດ້ ເຮົາປູກແລ້ວກໍແລ້ວລະທຸກຄົນເດ້. ນີ້ ຂອນໄມ້ຊີ້ທຸກຄົນເດ້ ບັກໄວ້ກະໂກນທຸກຄົນເດ້. ໄມ້ຫັກທັບທາງທຸກຄົນເອີຍ. ດຽວຫາລອດໄປທຸກຄົນເດ້ ມັນຫັກ ຄືນີ້ລົມຝົນແຮງແນ່. ຊິເປັນແນວແຖວພຸ້ນເດ້. ນີ້ກໍຄືທົ່ງນາແຕງໂມທຸກຄົນເອີຍ. ນີ້ ນາແຕງໂມ ແລ້ວກໍອັນນີ້ກໍນາແຕງກິນທຸກຄົນເອີຍ ແຕງເຫຼືອງນະທຸກຄົນ. ແຕ່ເຂົາຂາຍຕາມແຄມທາງນະ. ແລ້ວກໍມີໃນໝາກອຶທຸກຄົນເອີຍ ນີ້ໃນໝາກອຶ. ອັນນີ້ກໍເຜືອກທຸກຄົນເອີຍ ນີ້ ເຜືອກເຮົາຊິເອົາໄວ້ຫຍັງທຸກຄົນ ເອີຍ ເຜືອກທີ່ເຂົາໃຊ້ແບບ ໃຊ້ເຮັດຂະໜົມ ຂະໜົມນະທຸກຄົນ ແລ້ວກະໃສ່ບັງຄະລາມນະ ໃນແຕງເຮົາປູກອະ. ເຮົາປູກກະສຽບສຸດ ແລ້ວກະເອົາໄມ້ລົງທຸກຄົນນະ. ນີ້ທຸກຄົນ ເຮົາກໍຂຸດແລ້ວເຮົາກໍເອົາໃນໝາກໂມລົງໃສ່ຕົງນີ້ ແລ້ວເຮົາກໍຖົມໄວ້ ຖົມໄວ້ເລີຍທຸກຄົນເອີຍ. ເລາະປູກໄປເລື້ອຍໆ ທຸກຄົນເອີຍ. ເຮົາກະເລາະຂຸດປູກເລາະໄປຕາມສວນເລີຍທຸກຄົນເອີຍ. ປູກຢູ່ທົ່ວພຸ້ນລະ ໃນບ່ອນທີ່ເຮົາເຂົ້າມາກໍໄດ້. ເຮົາຊິໄດ້ປູກໄປແນວແຕ່ລະຢ່າງ. ຕອນນີ້ລະເຮົາປູກໃນໝາກໂມຢູ່ທຸກຄົນເອີຍ. ປູກໃນໝາກໂມແລ້ວ ແລ້ວເຮົາຍັງຄ່ອຍປູກແຕງທຸກຄົນເອີຍ. ແລ້ວກະລົງເຜືອກຕາມຫຼັງ. ກວ້າງເລີຍທຸກຄົນເອີຍ 3 ໄຮ່ທຸກຄົນເອີຍ ສວນກໍໄດ້ ບໍ່ຮອດເຮັກຕາຊ້ຳປີນີ້ນະ. ປີໜ້າເຮົາຍັງຄ່ອຍຖາງອີກທຸກຄົນເອີຍ. ປ່າທີ່ຍັງບໍ່ໄດ້ຖາງນີ້ ປີໜ້າລະເຮົາຊິໄດ້ຈ້າງຄົນຖາງທາງນີ້ ຖາງໄປເລີຍທຸກຄົນເອີຍ. ປະມານເຮັກຕາປາຍທຸກຄົນເອີຍ. ປ່າຍັງບໍ່ໄດ້ຖາງນີ້. ທຸກຄົນ ເຫັດຂາວອອກ ປ້າ ເຫັດຂາວອອກກຳລັງງາມ. ຂອນນີ້ກໍບໍ່ທຳມະດາ ເຫັດຂາວ ມີແຕ່ເຫັດຂາວອອກເປັນຫຍຸ້ມເລີຍ. ຫົວຮາກກໍລົງຈົນເບິດທຸກຄົນເອີຍ. ເຮົາຊິໄດ້ເຮັດໃໝ່ລະ ເພາະວ່າບັກໄຮ່ກໍໄມ້ລົງທັບຈົນເບິດ. ທຸກຄົນ ຮອຍຕີນພານທຸກຄົນເດ້. ປູກແຕງມາແລ້ວກໍເຫັນຮອຍຕີນພານທຸກຄົນ. ອໍ ນີ້ ຮອຍໃໝ່ໆຢູ່. ອໍ ຮອຍຕີນພານທຸກຄົນເອີຍ ຕີນພານ. ມັນມາແຕ່ທາງນີ້ທຸກຄົນເອີຍ. ຂ້ອຍຄາດວ່າມັນໜ້າຈະມາຈາກສວນມັນເຂົາພາກພຸ້ນ ເປັນພາກ ແລ້ວກະເລາະປ່າຢາງນີ້ມາທຸກຄົນເອີຍ. ເລາະປ່າຢາງແລ້ວກະມາເຂົ້າຢູ່ສວນເຮົານີ້. ມັນໜ້າຈະມີແນວໄລ່ມາທຸກຄົນເອີຍ ແລ້ວກະມາເຂົ້າໄຮ່ເຮົານີ້ ຮອຍຕີນພານນະ. ແລ້ວມັນກະໄດ້ເລາະມານີ້ທຸກຄົນເອີຍ ເລາະ ນີ້ຮອຍຕີນພານໄປເລີຍທຸກຄົນເອີຍ. ໄປແກ້ນີ້ເລີຍທຸກຄົນເອີຍ. ດຽວເຮົາຊິໄດ້ນຳເບິ່ງທຸກຄົນເອີຍ ວ່າມັນໄປຮອດໃສ. ນີ້ທຸກຄົນ ປ້າ ບໍ່ທຳມະດາທຸກຄົນເອີຍ. ໂອ້ ຮອຍຕີນກໍໄດ້ ປ້າໂທ້ ລະດັບແມັດທຸກຄົນເອີຍ ລະດັບແມັດມັນໂດດນະ. ປ້າໂທ້ ດຽວເຮົາຊິນຳໄປເລີຍທຸກຄົນເອີຍ. ດຽວເຮົານຳເລາະເບິ່ງວ່າມັນຊິໄປເຂົ້າຈຸດໃດປ່ານະ. ມັນຊິແລ່ນເລາະຕາມຫົນທາງໄປເລີຍ. ໄປ ຂ້ອຍຄາດວ່າມັນໜ້າຈະໄປສາຍນີ້ທຸກຄົນເອີຍ. ມັນໜ້າຈະລັດໄປໃສ່ໄຮ່ເຮົາອີກພາກໜຶ່ງ ຫຼືຢູ່ພາກນັ້ນພຸ້ນ. ເບິ່ງນີ້ ດຽວເຮົານຳເບິ່ງຮອຍມັນກ່ອນ ວ່າມັນໄປທາງໃດ. ນີ້ ໂດດໄກອີ່ຫຼີທຸກຄົນ. ພີ້ ໂຕນີ້ກໍໄດ້. ໂອ້ ປາ ບໍ່ທຳມະດາເດ້ ມັນໂດດລະດັບແມັດ 2 ແມັດພຸ້ນ. ປາໂທ້ ພານໂຕນີ້ໜ້າຈະໃຫຍ່ພໍສົມຄວນທຸກຄົນເອີຍ. ມັນໜ້າຈະມີແນວໄລ່ມາແລ້ວມັນພາບທີ່ ມັນເປັນແກ້ວເກົ່າມັນນີ້ທຸກຄົນເອີຍ. ແກ້ວເກົ່າມັນມາທາງນີ້ສ່ວນຫຼາຍນະ ທາງລົດທ່ຽວລົດໄຖເລີຍ. ຮອຍລະມາທາງນີ້ທຸກຄົນເອີຍ ມານີ້ລະກະ ປາ ພີ້ ພີ້ ມັນເຕັ້ນຂ້າມທາງມາເລີຍ. ດຽວເຮົາເລາະໄປຕາມຮອຍມັນກ່ອນ ວ່າມັນຊິໄປຮອດໃສທຸກຄົນເອີຍ. ຮອຍຕີນກະເລາະມາຕາມໄປເລີຍ ສາຍເລີຍທຸກຄົນ. ມັນເລາະໄປສາຍແປນເລີຍ ສຸດຫຼາຍບໍ່. ດຽວເຮົາເລາະໄປຕາມຮອຍເລີຍ. ປາ ທຸກຄົນເອີຍ ປູກແຕກໄປກັບໂພດ. ຮອຍກະບໍ່ຢາກໃຫຍ່ປານໃດ ໜ້າຈະເປັນພານແບບພານຫ້າມນີ້ນະ ມັນບໍ່ເປັນໂຕໃຫຍ່ປານໃດ. ມາ ມັນເລາະມາແກ້ວເກົ່າ ປີກາຍນີ້ກະມາສາຍນີ້ທຸກຄົນເອີຍ. ປີກາຍນີ້ກະມາສາຍນີ້ ແຕ່ວ່າປີກາຍນີ້ລະໃຫຍ່ທຸກຄົນເອີຍ. ມັນເຂົ້າຈົນລຸແລ້ວທຸກຄົນເອີຍ. ເຮົາພໍ້ປີກາຍນີ້ ປີກາຍນີ້ກະເສັດໄປໜຶ່ງທຸກຄົນເອີຍ. ພານ ແຕ່ປີນີ້ລະ ເຮົາຍັງບໍ່ໄດ້ເຫັນໂຕທຸກຄົນເອີຍ ເຫັນແຕ່ຮອຍມັນ. ດຽວເຮົາຊິເລາະເບິ່ງຮອຍກ່ອນວ່າມັນໄປແກ້ວໃດ. ມັນໂດດຂ້າມລຳໄມ້ເລີຍ ມັນໂດດຂ້າມລຳໄປເລີຍນີ້ ໄມ້ທີ່ເຮົາບັກນະ. ພີ້ ໂດດຂ້າມມາພີ້ເລີຍ. ອ້າວ ບໍ່ທຳມະດາທຸກຄົນ ພີ້ ເປົ້າລະດັບແມັດ 2 ແມັດມັນໂດດນະ. ດຽວເຮົານຳຮອຍເບິ່ງວ່າມັນເຂົ້າຈຸດໃດປ່ານະ. ປາດໂທ້ ເບິ່ງຮອຍມັນໜ້າຈະເຂົ້ານີ້ທຸກຄົນເອີຍ. ຮອຍມັນຊື່ມານີ້ເລີຍ ຮອຍມັນນະ. ດຽວເຮົາເລາະເບິ່ງຮອຍກ່ອນວ່າມັນຊິໄປສຸດຢູ່ໃສ ຮອຍຕີນ. ມານີ້ເລີຍທຸກຄົນເອີຍ. ຮອຍຄູ່ເລີຍ. ອ້າວ ບໍ່ທຳມະດາທຸກຄົນ ມັນໂດດໄປເທື່ອລະແມັດ 2 ແມັດເລີຍ ຜ່ານນີ້ ມັນບໍ່ໄດ້ໄປທີ່ແຕ່ຮອຍຕີນນະ ໄປແບບໂດດໄປໜ້າແລ້ວເປັນຄູ່ເລີຍ. ອ້າວ ມັນເຂົ້າປ່າທຸກຄົນເອີຍ ເຂົ້າປ່າ ມັນໜ້າຈະເຂົ້າປ່ານີ້ໄປລະ ມັນໜ້າຈະໄປຊອດໄຮ່ເຮົາຢູ່ພາກພຸ້ນທຸກຄົນເອີຍ ມັນຊິມີໄຮ່ເຮົາຢູ່ພາກເໜືອ. ມັນເປັນໄຮ່ມັນເຮົາຢູ່ພາກພຸ້ນລະ ຢ້ານແຕ່ມັນ ຢ້ານໄປແກ້ວເກົ່າແຫຼະທຸກຄົນເອີຍ ແລ້ວເກົ່າກັບມາພີ້ແຫຼະປີກາຍນີ້. ດຽວເຮົາເລາະຮອຍຈົນສຸດແລ້ວທຸກຄົນເອີຍ ມັນເຂົ້າປ່າ. ດຽວເຮົາປູກແຕງກ່ອນທຸກຄົນເອີຍ ປູກແຕງແລ້ວກໍຍັງຄ່ອຍໄປນຳຮອຍ ແລ້ວຫາເອົາປືນໄປນຳທຸກຄົນເອີຍ ແລ້ວກໍເອົາໝາທຸກຄົນເອີຍ ໄລ່ໝາທຸກຄົນວ່າມັນໄປຢູ່ແນວໃດປີນີ້ນະ. ປີກາຍນີ້ເຮົາກໍນຳຮອຍຈົນເຫັນທຸກຄົນເອີຍ. ດຽວເຮົາປູກແຕງກ່ອນ ປູກແຕງກັບປູກເຜືອກຫຍັງແລ້ວກ່ອນທຸກຄົນເອີຍ ແລ້ວຄ່ອຍໆນຳເບິ່ງຮອຍອີກ ຢ້ານມັນໄປຊອດຢູ່ໄຮ່ມັນນະພາກພຸ້ນທຸກຄົນເອີຍ. ປູກໃນໝາກອຶທຸກຄົນນີ້ ໃນໝາກອຶ ດຽວເຮົາຊິໄດ້ປູກໃນໝາກອຶບັດນີ້ທຸກຄົນເອີຍ ໃຫ້ແຕງກັນເບິດລະ. ແຕ່ໃນອຶນີ້ເຮົາກໍບໍ່ໄດ້ໃສ່ຫຼາຍທຸກຄົນເອີຍ ໃສ່ແບບຂຸມລະສາມ ຂຸມລະສີ່ທຸກຄົນເອີຍ. ເອົາລົງໄປ ເອົາໃນໝາກອຶລົງທຸກຄົນເອີຍ ໃນໝາກອຶລົງປະມານສີ່ຫ້າໃນທຸກຄົນເອີຍ ແລ້ວກະເຮົາຊິໄດ້ຖົມໄວ້. ປູກໃນໝາກອຶທຸກຄົນເດ້ ຂຸດແລ້ວກະປ້ອນລົງແລ້ວກະຖົມ. ເຜືອກນີ້ຊິປູກຍາກທຸກຄົນເອີຍ ມັນຊິປູກຕາມເດີ່ນແນວນີ້ບໍ່ໄດ້ທຸກຄົນ ເດີ່ນແນວນີ້ເຮົາຊິປູກບໍ່ໄດ້ ເຮົາຊິໄປເລາະຫາປູກຕາມແບບມັນເປັນຂຸມ ແລ້ວກະແບບໄຟໄໝ້ຕໍ ໄຟໄໝ້ຫຍັງ ມັນເປັນຂຸມລົງໄປທຸກຄົນເອີຍ ເຜືອກນະມັນຊິປູກຍາກໜ້ອຍໜຶ່ງ. ດຽວໄປເລີຍທຸກຄົນເອີຍ ໄປເລາະຫາຂຸມກ່ອນ. ເຫັນແລ້ວທຸກຄົນ ຂຸມ ມທີ່ເຮົາຊິປູກເຜືອກນະ ແບບມັນເປັນຕໍໄຟໄໝ້ທຸກຄົນເອີຍ ແລ້ວກໍເປັນຂຸມໂພງລົງໄປ. ດຽວເຮົາຊິໄດ້ປູກເຜືອກ. ສ່ວນຫຼາຍເຜືອກມັນປູກຍາກທຸກຄົນເອີຍ ມັນຕ້ອງໄດ້ປູກແນວນີ້ສ່ວນຫຼາຍ. ປູກເປັນເຫງົ້າເລີຍທຸກຄົນເອີຍ. ດຽວເຮົາເລາະຫາກ່ອນທຸກຄົນ. ຈົ່ງໄວ້ແຕ່ປາຍປະລໍຊື່. ຄັກ ມັນເປັນໂພງເຍີແນວນີ້ ແບບມັນເປັນໂພງຕໍໄມ້ແບບໄຟໄໝ້ນະ. ຄັນໄດ້ໂພງແບບເຍີໆແບບນີ້ ເຮົາປູກແຮງຄັກທຸກຄົນເອີຍ. ນີ້ ເຮົາຂຸດຊະກ່ອນທຸກຄົນເອີຍ. ຂຸດໃຫ້ມັນເປັນຂຸມ ແບບເຮົາຊິເອົາເຜືອກລົງປູກ. ເລາະຫາຂຸມປູກກ່ອນທຸກຄົນເອີຍ. ຂີ້ກະຕ່າຍທຸກຄົນເອີຍ. ເລາະມາແລ້ວກໍເຫັນຂີ້ກະຕ່າຍພ້ອມໃນໄຮ່. ເຜືອກຍັງໜ້ອຍໜຶ່ງທຸກຄົນ ຊິແລ້ວລະ. ສ່ວນຫຼາຍມັນຈະເປັນຫົວນ້ອຍທຸກຄົນ ຫົວຍືດເຮົາປູກນະ ຍັງແຕ່ຫົວນ້ອຍນະ. ເອົາຈຸ່ມປາຍມັນປະລໍໄວ້ທຸກຄົນເອີຍ. ປູກຖົມແຕ່ຫົວມັນ ຍອດມັນລະຈົ່ງໄວ້ ໃຫ້ຝົນຮຳແລ້ວມັນຈະຂຶ້ນໄວ. ເຮົາບໍ່ໄດ້ຖົມຍອດມັນ. ສຸດທ້າຍແລ້ວເວີຍ ເຮົາປູກຢູ່ຕໍ່ເລີຍທຸກຄົນ. ປູກແລ້ວເດີທຸກຄົນ ປູກໝາກແຕງ ແລ້ວກະໃນໝາກອຶ ແລ້ວກະເຜືອກທຸກຄົນເອີຍ. ແລ້ວລະ ອັນນີ້ຍັງແຕ່ມະນີທຸກຄົນເອີຍ. ດຽວເຮົາຊິໄດ້ອອກໄປເອົາງ່ອຍມະນີມາປູກທຸກຄົນເອີຍ. ດຽວເຮົາຊິປູກໃສ່ ປູກໄປທາງພຸ້ນທຸກຄົນເອີຍ. ປູກແບບມັນຄືໃສ່ຮ່ອງເລີຍທຸກຄົນເອີຍ. ປູກພຸ້ນແລ້ວກະເລາະໄປພຸ້ນທຸກຄົນ ເລາະພຸ້ນແດ່ ມະນີເຮົານະ. ແລ້ວກະເຮົາຊິປູກເລາະມາຕາມນີ້ເລີຍທຸກຄົນເອີຍ. ປູກເລາະແຖວຮົ້ວນີ້ທຸກຄົນເອີຍ.